າຍດີ FC ເນາະ ມື້ນີ້ມາສ້ອມໂຕນີ້ຄືເກົ່າ. ເຂົາເຈົ້າມ້າງເປັນຊິ້ນມາແບບນີ້ເລີຍ ດຣາກອນ 09 ໂຕນີ້ເນາະ. ອາການມັນກໍຄືວ່າລົມມັນຮົ່ວເນາະ ມັນຮົ່ວອອກຢູ່ທາງໃນພີ້ເນາະ. ເຮົາມາລອງເຕີມລົມເຕີມຫຍັງໄປທົດລອງຈຸ່ມນ້ຳເບິ່ງແລ້ວ ມັນອອກຢູ່ຈຸດນີ້ເນາະ ອອກມາໃນຮູໂຕນີ້. ບູດນີ້ມັນຈະເປັນບູດເນາະ ບູດທາງໃນ ບູດແກນວາວໂຕນີ້. ມັນຈະມີບູດເນາະ ບູດຢູ່ໃນນີ້ ບໍ່ເຫັນ ເປີດໄຟສ່ອງເບິ່ງ. ມີບູດຢູ່ໃນເນາະ ມັນບໍ່ຮູ້ຊິແກ້ແນວໃດເລີຍໂຕນີ້ ມັນໜ້າຈະໄດ້ມ້າງເບິດເລີຍ ມ້າງອອກມາ ເພາະວ່າມັນ ບູດໂຕນີ້ມັນຈະສວມທາງນີ້ມາເນາະ. ເອົາໄມ້ນັອດໂຕນີ້ອອກກ່ອນ ໄມ້ນັອດໂຕນີ້ອອກ ມັນຈະເປັນໂຕທີ່ວ່າມັນເປັນໜ້າວາວເນາະ ໂຕນີ້ ມັນໜ້າຈະຊຶມ ບໍ່ຮູ້ວ່າມັນເປັນໂອລິງ ຫຼືເປັນຊຸບເປີລີນເນາະ ແຕ່ວ່າມາສັງເກດເບິ່ງມັນເປັນສະແຕນເລດເນາະທາງໃນ. ລອງມ້າງມັນກ່ອນເນາະ ແລ້ວຈະໃຫ້ເບິ່ງເນາະ. ກໍມ້າງອອກມາເບິດແລ້ວເນາະ. ໂຕນີ້ເປັນວາວ ໂຕນີ້ເປັນໂຕທີ່ວ່າສະປຣິງ ແກນວາວມັນເນາະ ແກນວາວຍັງຢູ່ໃນ ໂຕເຫຼື້ອມໆໃນນີ້ເນາະ ມັນຊຶມຢູ່ໂຕໃນນີ້ແຫຼະເນາະ. ຈະມີນັອດລັອກຢູ່ເທິງນີ້ ມີນັອດລັອກໂຕໜຶ່ງ ແລ້ວບໍ່ຮູ້ວິທີຈະເອົາອອກ ຈະເອົາອອກແນວໃດ. ເຈີລຸ້ນນີ້ແລ້ວ ໂອ້ຍ ຍາກເນາະ ສ້ອມຍາກ. ມັນໜ້າຈະເປັນໂອລິງເນາະ ໂອລິງ. ຈະຫາວິທີເດ້ ຈັ່ງໃດເອົາອອກໄດ້ບາດນີ້. ຕ້ອງໄດ້ມ້າງທາງນີ້ ຕອກເນາະ ຕອກທາງນີ້ມາ ຕ້ອງໄດ້ມ້າງໝົດເລີຍ ຄັນງ່າງຄັນຫຍັງໄດ້ມ້າງໝົດເນາະ. ບໍ່ຊັ້ນແລ້ວລູກຄ້ອນມັນອອກບໍ່ໄດ້ ຄ້ອນອອກບໍ່ໄດ້ ແລ້ວມັນຈະຕອກອອກມາບໍ່ໄດ້ເນາະ. ຕ້ອງໄດ້ຕອກອອກມາໂຕນີ້ ຕາມທີ່ເຮົາສັງເກດເນາະ ໜ້າຈະເປັນລັກສະນະນີ້. ເອົາແກນວາວອອກມາເບິ່ງກ່ອນ. ດອກວາວ ແກນວາວກໍຍັງສະອາດດີຢູ່ເນາະ ມັນບໍ່ໄດ້ມີຫຍັງ. ໜ້າຈະເປັນບ່ອນບູດໂຕນີ້ເນາະ. ມັນຊຶມນີ້ເນາະ ຊຶມບ່ອນບູດໂຕນີ້ ແລ້ວລົມຂຶ້ນມາຮູເທິງນີ້ເນາະ ຂຶ້ນມາຫາເລົານີ້ ມັນອອກບ່ອນເລົາເທິງນີ້. ຫາວິທີໄດ້ບໍ່? ຖາມເຈົ້າຂອງເຂົາເຈົ້າກ່ອນເນາະ ແກ້ໄຂວິທີ. ຕ້ອງໄດ້ມ້າງໝົດຢູ່ແລ້ວນີ້ ອາການນີ້ເນາະ. ໂຕນີ້ສາມາດອັດໄດ້ 4000 PSI ແມັກຊິມັມມັນສູງສຸດເນາະ. ວິທີໃດບາດນີ້? ຕ້ອງໄດ້ມ້າງເບິດຊຸດນະ ມ້າງກີບມື ມ້າງທາງນີ້ອອກ. ຫາວິ ທີມ້າງຄັນງ່າງນີ້ເນາະ, ຄັນງ່າງມັນບໍ່ຮູ້ວ່າຊິມ້າງແນວໃດ. ເຮົາຕ້ອງຫັນທາງພື້ນພີ້ເນາະ, ເອົາໄກອອກ ແລ້ວກະຫັນນັອດທາງພື້ນນີ້ ກະດຶງຄັນງ່າງນີ້ອອກ, ເອົາລູກຄ້ອນນີ້ອອກເນາະ, ແລ້ວກະຫາວິທີຕອກອອກມາທາງໜ້າພີ້ ແລ້ວກະປ່ຽນໂອລິງໃໝ່ເນາະ, ໜ້າຈະໄດ້ເນາະ. ເພາະວ່າມັນບໍ່ມີບ່ອນມ້າງຄືວາວທົ່ວໄປເນາະ, ໂຕນີ້ມັນເປັນງານເປັນຊິ້ນດຽວກັນເບິດເລີຍ. ດຽວຊິລອງມ້າງເບິ່ງກ່ອນເນາະ, ນີ້ເບິ່ງອີກ. ຖອດນັອດນີ້ ແລ້ວກະຖອດນັອດນີ້ເນາະ, ສາມສີ່ນັອດ ແລ້ວກະໂຕນີ້ລະບໍ່ຮູ້ວ່າຊິຖອດວິທີໃດ, ແລ້ວກະຖອດທາງນີ້ອີກນີ້ ກິບມືນີ້ອອກ ເປັນຮູຢູ່ ແນມເຂົ້າໄປເຫັນຢູ່ເທິງຢູ່ນີ້ເນາະ. ໂອ້ ແປງຍາກເນາະລຸ້ນນີ້ເນາະ, ລາຄາກໍແພງອີກ 10 ປາຍລ້ານວ່າຊັ້ນ 14 15 ລ້ານ. ຊື້ຂອງແພງກໍແປງຍາກ. ເບິ່ງມ້າງກ່ອນ, ນີ້ກໍ 10 ໂມງແລ້ວ. ມ້າງອອກມາແລ້ວເນາະ, ຖ່າຍປົດອອກແລ້ວ. ນີ້ມັນເປັນສະປຣິງຂອງໄກນະໂຕນີ້, ລະວັງເນາະ, ເປັນວາວເປັນຫຍັງອອກມາເບິດແລ້ວ. ເຫັນແຕ່ຄ້ອນເນາະ, ຄ້ອນກັບໄກ ຄ້ອນມັນ. ໄດ້ໃຊ້ເກືອບເບິດທຸກເບີເລີຍກະແຈເນາະ. ກະແຈຕ້ອງຄົບ, ຄັນບໍ່ຄົບນີ້ມ້າງບໍ່ໄດ້ນະໂຕນີ້. ໂອ້ ຫາວິທີເດ້ ຍັງນີ້ແມ່ນນີ້ ລູກຄ້ອນມັນກໍຢູ່ນີ້. ຄັນເອົາລູກຄ້ອນມັນນີ້ອອກໄດ້ແລ້ວ ມັນບໍ່ຍາກເນາະ. ຫາວິທີ ມັນຕ້ອງໄດ້ປົດໄກນີ້ກ່ອນ. ມີບ່ອນຫັນໂລດນະ, ແຍ່ເຂົ້າໄປໃນນີ້ນະ ເບິ່ງຊົງນີ້ເນາະ. ຫາວິທີມັນກ່ອນ, ເອົາລູກຄ້ອນນີ້ອອກໄດ້ແລ້ວ ມັນຖືວ່າປົດນັອດຕົວເທິງນີ້ ແລ້ວກໍຕອກອອກໄປທາງໜ້າມັນເນາະ. ກໍໂອເຄເລີຍ, ລອງເບິ່ງ ຫາວິທີມັນກ່ອນ. ປົດຕົວນີ້ອອກມາເນາະ, ກໍບໍ່ມີບ່ອນມ້າງຄືເກົ່າ. ໂອ້ ບໍ່ເຫັນເນາະ ບ່ອນຫັນນັອດຫັນຫຍັງເລີຍ. ປານຍິງໄດ້ໝາກພ້າວບາດນີ້. ເອີ ບູດຕົວນີ້ອອກໄດ້ ມັນກໍໄດ້ແລ້ວເນາະ. ມັນບໍ່ເປັນກະຈົງກະແຈຫັນຫຍັງເລີຍ, ມັນເປັນຫົກຫຼ່ຽມຫັນອອກມາ ມັນໄຄເນາະ, ອັນນີ້ມັນບໍ່ໄດ້ ຫັນບໍ່ໄດ້. ຊຶມນີ້ແຫຼະເນາະ, ຊຶມນີ້ຂຶ້ນມາເທິງນີ້. ຫາວິທີໄດ້ບໍ່? ບໍ່ມີບ່ອນຫັນນັອດຈັກບ່ອນເລີຍນະ, ຕົວນີ້ມັນເປັນສະຫຼັກຊຸບຊື່ໆ ຕົວນີ້. ບໍ່ມີນັອດມີຫຍັງ, ຕົວນີ້ກໍເປັນຕົວເສບໄກແລ້ວນັອດຕົວນີ້. ບໍ່ຮູ້ແປງໄດ້ແນວນີ້, ຕົວນີ້ອອກໄດ້ມັນໂອເຄເລີຍນະ. ອອກໄດ້ແລ້ວເນາະ ຕົວນີ້ເນາະ, ເປື້ອນແບບນີ້ເນາະ, ມອດໄຟບໍ່ເຫັນ. ອອກ ເຮົາໃຊ້ວິທີຫ້າງອັນນີ້ຂຶ້ນເນາະ, ຫ້າງ ຫາຂຶ້ນແລ້ວກໍຍິງ ສັບຍິງ ສັບຍິງ ປະມານສີ່ຫ້າບາດ ແລ້ວມັນກໍຟົ້ງອອກທາງໜ້າ ທ່ຽວອອກເນາະ ຕົວນີ້. ຕົວນີ້ມັນເປື້ອນເນາະ ບໍ່ເຫັນ ແຕ່ຄືເປື້ອນຫຼາຍ. ເນາະ ວິທີເອົາອອກນີ້ຄືວ່າເຮົາມ້າງອັນນີ້ ຄັນອັນນີ້ຂຶ້ນເນາະ ຫ້າງຍິງ ຫ້າງຍິງ ສີ່ຫ້າບາດມັນກໍຟົ້ງອອກເລີຍເນາະ. ຕົວນີ້ມັນບໍ່ມີບ່ອນໃຫ້ຫັນນັອດຫັນຫຍັງເລີຍ ເປື້ອນແບບນີ້. ຈະໄດ້ປ່ຽນໂອລິງບໍ່ ຫຼືວ່າເອົາຕົວເກົ່າ ລອງເບິ່ງກ່ອນເນາະ. ອອກໄດ້ແລ້ວ ໂອເຄແລ້ວ ໂອລິງຂອງມັນເນາະ ມັນຈະແຂງແລ້ວ ມັນດ້ານໝົດແລ້ວ. ຊອກຕົວໃໝ່ປ່ຽນມັນຊິມີບໍ່? ໜ້າວາວກໍບໍ່ຈັກອັນນັ້ນແຈບດີປານໃດນະ ມັນຄືວ່າເຂົາເຮັດຕົວນີ້ມັນຫຼຸບໆເນາະ. ທຳມະດາເຮັດຕົວນີ້ເປັນເປເປີເນາະ ຈັ່ງຊິໄດ້. ຕົວນີ້ໜ້າພຽງ ມັນບໍ່ຢາກປິດລົມດີ. ຈະໄດ້ແຕ່ງຕົວນີ້ໃໝ່ເນາະ. ເປັນໄປຕາມເຮົາຄິດເນາະ ຕົວນີ້ ວ່າແລ້ວມັນຕ້ອງເປັນໂອລິງເນາະ ຕົວນີ້ ເປັນບູດ ຫຼື ເປັນໂອລິງ. ບໍ່ເຄີຍມ້າງຈັກເທື່ອເນາະ ຕົວນີ້ ລອງຄັ້ງແລກຕົວນີ້. 11 ໂມງແລ້ວເນາະ ໄປອາບນ້ຳ ນ້ຳກໍຍັງບໍ່ທັນໄດ້ອາບ. ລອງຊອກເບິ່ງອີກ ໂອລິງນີ້ກ່ອນ ຄັນບໍ່ມີແລ້ວກໍຈະໄປອາບນ້ຳ ເອົາໄວ້ມື້ໜ້າຈັ່ງເຮັດເນາະ. ມັນມີແຕ່ວ່າມັນໂຕນ້ອຍ ໃຫຍ່ກໍໃຫຍ່ໂພດນະ. ລອງຊອກເບິ່ງກ່ອນ ຄັນບໍ່ມີກໍເຮັດເອົາໂຕເກົ່າ ເອົາໂຕເກົ່າກໍຢ້ານມັນບໍ່ຢູ່ນະ ມັນແຂງໝົດແລ້ວ. ຢ້ານມັນປິດລົມບໍ່ຢູ່ນະ. ຊອກໆເບິ່ງກ່ອນ ມັນມີຫຼາຍຢູ່ນະ ຕ້ອງມີໂຕຖືກຈັກໂຕນະ. ເອົາໂຕນີ້ມາຍືດໃສ່ເອົາກໍໄດ້ ລອງກ່ອນ. ເອົາເຂົ້າໄປຄືເກົ່າແລ້ວເນາະ ຄືເກົ່າແລ້ວ ແລ້ວກໍມາແຕ່ງໜ້າວາວຕົວນີ້ອີກເນາະ. ຕົວເກົ່າມັນຈະເປັນໜ້າພຽງເນາະ ເຮົາມາເຮັດເປັນເປເປີເນາະ ໜ້າຈະປິດລົມຢູ່ດີກວ່າ. ໂອເຄ ລອງປະກອບເບິ່ງກ່ອນ ໜ້າຈະໄດ້ລະ. ຖ້າຍັງບໍ່ໄດ້ ເຮົາກໍຈະໄດ້ປ່ຽນໂອລິງຕົວນີ້ຄືເກົ່າ ປ່ຽນຕົວນີ້ ປ່ຽນໃໝ່ລະ. ເອົານ້ຳມັນທາໆ ແລ້ວກໍຕອກໆເຂົ້າຄືເກົ່າເນາະ. ລອງເບິ່ງມັນຊິອັດລົມຢູ່ບໍ່. ວາວໃສ່ ແລ້ວກໍປະກອບ ແລ້ວກໍລອງສູບເບິ່ງເນາະ. ໄດ້ແລ້ວກໍຖືວ່າໂອເຄ ມັນບໍ່ອອກເນາະ. ເຕີມລົມ 3000 ເນາະ ຈະທົດລອງໄປຈຸ່ມນ້ຳເບິ່ງ ມັນຍັງອອກບໍ່ເນາະ. ລອງເບິ່ງ ລອງເບິ່ງເດີ ລອງເບິ່ງເດີ. ຊຶມຢູ່ເນາະ. ໂອ້ ຍັງອອກຄືເກົ່າຢູ່. ຫາໂອລິງໃໝ່ປ່ຽນລອງ ປ່ຽນນຳໂອລິງລອງ. ຍັງບໍ່ຢູ່ຄືເກົ່າ. ເຈົ້າບໍ່ເອົາມາໃຫ້ນະ ມັນທຳມະດາມັນມີຊຸດມາກັບວາວກັບເກີນເນາະ. ຈະອອກໄປນີ້ມັນສູບໄວ້ມັນກໍອອກຄືເກົ່າ ເປັນຈັ່ງໃດ. ບໍ່ໄດ້ລະ ມື້ອື່ນຈັ່ງຄ່ອຍແປງໃໝ່. ເດິກແລ້ວ ອາບນ້ຳອາບໃນ. ປ່ອຍລົມຖັງອອກເນາະ ມາປ່ອຍທາງນີ້ ປ່ອຍເຫຼັກອອກອີກ. ປ່ອຍມັນຈະຄ້າງຢູ່ເນາະ ຄ້າງເຫຼັກ. ຫ້ອງມັນໃຫຍ່. ເບິ່ງເລົາ ເລົາກະ ໂຕໂອລິງປ້ອນລູກໂຕນີ້ຂາດເນາະ. ມາເບິ່ງຂາດ ໄດ້ປ່ຽນໃໝ່ເບິດ. ດຽວອອກມາກ່ອນເນາະ. ນີ້ເນາະ ຈະຂາດແບບນີ້ ປ່ຽນໂຕນີ້ໃໝ່. ເລົາສັ້ນນະ ອີກເສັ້ນໜຶ່ງ 40 ເນາະ ເລົາມີແຕ່ 40 ເຊັນ. ແຕ່ວ່າຄອມເມັນມັນທຳມະດາເນາະ ຖືກໄກ. ກ່ຽວກໍບໍ່ໄດ້ເລິກບໍ່ໄດ້ຫຍັງເນາະ ກ່ຽວຕື້ນໆ. ຍັງອອກຄືເກົ່າຢູ່ນະ ມັນໜ້າຈະເປັນນຳດອກວາວເນາະ. ໂອລິງເຮົາກໍປ່ຽນລະ ໂຕເກົ່າມັນແຂງເບິດລະ ຕາຍເບິດລະ ປ່ຽນໃສ່ໃໝ່. ໂຕນີ້ກໍຈະໄດ້ປ່ຽນໃໝ່ເບິດນະ. ນີ້ກໍລົມເນາະ ເຂົາເຈົ້າຈະປ່ຽນ ແຕ່ວ່າມັນບໍ່ໄດ້ນະ ມັນລົມ. ຄັນບໍ່ໄດ້ແທ້ກໍໄດ້ເຮັດດອກວາວໃໝ່ເນາະ. ກຶ່ງດອກວາວ ມັນບໍ່ເປັນລະ ປ່ຽນໃໝ່ເບິດເລີຍ ຢາງ. ມື້ອື່ນຈັ່ງສືບຕໍ່.